ມາອັບເດດມື້ວັນເສົາເນາະ, ວັນເສົາວັນທີ 4 ຕຸລາຄົມ. ຕອນເຊົ້ານີ້ເນາະ ມື້ວານນີ້ບິດຄອຍ all time high ໄປເນາະ, ເພາະວ່າວັນເສົາວັນອາທິດຕະຫຼາດທອງຄຳປິດເນາະ, ເຮົາກໍເລີຍເຂົ້າຊື້ຂາຍບິດຄອຍກັບອີທີຣຽມ, ສຶກສາຫຼຽນທີ່ໃຫຍ່ເນາະ ທີ່ມີຄວາມມາດຕະຖານ ຫຼື ໝັ້ນຄົງນີ້ ເລີຍຈັດໄປ. ມັນຫຍໍ້ລົງມາເນາະ, ມັນຫຍໍ້ລົງມາໃນຈຸດນີ້ເນາະ, ຕອນເຊົ້ານີ້ວານນີ້ໝົດມື້ມັນຂຶ້ນໄປ all time high 102,000 ເນາະ, ເກືອບຮອດ 124,000 ໂດລາເນາະ, ວານນີ້ເກືອບຮອດເລີຍ ເພາະມັນເປັນຈຸດເດີມຂອງ all time high ຂອງຊຸດແລ້ວເນາະ ບິດຄອຍ. ແຕ່ມັນຫຍໍ້ລົງມາ ກຳລັງກັບໂຕຂຶ້ນໄປ ກໍຊື້ຂຶ້ນເນາະ, ຊື້ຕາມ. ເບິ່ງຄວາມງາມເລີຍ, ວານມັນ all time high ຂຶ້ນໄປ ໂຄດງາມເນາະ. ເບິ່ງເນາະ ຕູດ ຕູດຂຶ້ນມາຮອດເນີນນີ້ ກໍຈຶ່ງລາກລົງມາ ກັບມາສ້າງຖານໃໝ່ ກັບໂຕຂຶ້ນໄປອີກໃໝ່ເນາະ. ນີ້ກຳລັງຂຶ້ນໂຕເນາະ, ດຽວນີ້ຂຶ້ນສາມສີ່ແທ່ງແລ້ວເນາະ. ອັນນີ້ຟັນເທັມ 15 ນາທີ ກຳລັງຂຶ້ນໄປແລ້ວເນາະ, ກໍເລີຍຈັດໄປສີ່ອໍເດີ ສາມລັອດ 0.3 0.1 0.1 ເອົານ້ອຍໆເນາະ, ລັອດນ້ອຍໆເນາະ, ຕັ້ງ stop loss ໄວ້ແລ້ວເນາະ, ຕັ້ງຈຸດຂາດທຶນ ແລ້ວກໍຕັ້ງ TP. ຖ້າຂຶ້ນມາຮອດພີ້ 100 ປາຍຫຼຽນເນາະ, 32 ຫຼຽນ ນ້ອຍໆເນາະ, ໃຊ້ທຶນປະມານ 50 ໂດລາ, ໃຊ້ທຶນນ້ອຍໆໃນການຊື້ຂາຍເນາະ ເພື່ອລົດຄວາມສ່ຽງເນາະ. ຖ້າເຮົາໝັ້ນໃຈກໍໃຊ້ທຶນຫຼາຍເນາະ, ວິເຄາະຕາມກຣາຟຄວາມຈິງ. ອັນນີ້ບວກໄປ 21 ໂດລາ, ໃຊ້ທຶນ 50 ປາຍໂດລາເນາະ. ລຸຍໄປ all time high ອີກຄັ້ງແມ້ມື້ນີ້ເນາະ, ຄັນເກັບຍາວໄປກໍປະມານ ຖ້າ all time high ອີກຄັ້ງກໍປະມານ 100 ປາຍຫຼຽນເນາະ. ຄ່ອຍເກັບໄປເນາະ, ບໍ່ຕ້ອງໂລບເນາະ, ຄັນໂລບແລ້ວມີໂອກາດຈະເສຍ. ເວລາມັນຂຶ້ນເຮົາກໍຕັ້ງລາກ SL ຫຼືວ່າ stop loss ນີ້ຂຶ້ນມາຈຸດບ່ອນທຶນ, ເຮົາກໍຮັກສາທຶນໄວ້, ຖ້າມັນລົງໄປກໍບໍ່ມີຂາດທຶນເນາະ, ມີແຕ່ກຳໄລຢ່າງດຽວ. ອັນນີ້ວິທີການຊື້ຂາຍບິດຄອຍ ອີທີຣຽມ ທອງຄຳເນາະ, ທອງຄຳປິດເນາະ, ວັນເສົາວັນອາທິດກໍເລີຍລຸຍກັນ. ທອງຄຳກັບອີທີຣຽມ ມີສອງຫຼຽນນີ້ເນາະທີ່ໜ້າສົນໃຈ. ອີທີຣຽມ ອັນນີ້ ETH ນີ້ ເພາະວ່າຕະຫຼາດຫຸ້ນຫຍັງກໍປິດເບິດເນາະມື້ນີ້ເນາະ, ເປັນຕະຫຼາດຫຸ້ນ Nvidia ຫຍັງກໍປິດ. ປົກກະຕິນີ້ເທຣດ Nvidia ນີ້ກໍໄດ້ເນາະ, Nvidia ເພາະວັນເສົາວັນອາທິດປິດ. ຫຼືວ່າທອງຄຳ, ທອງຄຳກໍວັນເສົາວັນອາທິດນີ້ຈະປິດ. ວານນີ້ມັນຂຶ້ນມາຮອດພີ້ເນາະ, ທອງຄຳກໍຂຶ້ນມາຮອດ 3,887 ແລ້ວກໍອາດຈະມີໂອກາດຂຶ້ນເນາະ all time high ອີກເນາະ ວັນຈັນນີ້ເບິ່ງກ່ອນ, ເພາະວ່າຈຸດສູງສຸດນີ້ຢູ່ນີ້, ຈຸດສູງສຸດຂອງທອງຄຳຄື ປະມານ 3,900 ຫຼືວ່າເກືອບວ່າ 3,800 ເກືອບຮອດ 3,900 ເນາະ, ຈຸດສູງສຸດຢູ່ນີ້ all time high ນີ້ all time high ອີກຄັ້ງລະ. ລຸຍກັນ ວັນເສົາວັນອາທິດ ບວກມາແລ້ວ 10 ປາຍໂດລາ ເກືອບຮອດ 20 ໂດລາເນາະ, ຂຶ້ນໆລົງໆນີ້ເນາະ. ໃຊ້ທຶນ 50 ໂດລາ. ລຸຍກັນ. ຊີວິດຕິດກຣາຟເຝົ້ານີ້ແຫຼະ. ຂຶ້ນໄປ ຂຶ້ນໄປ ຕວດ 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 ນີ້ ໝັ້ນໃຈ.